ວ້າວ ຄຳ ມີພະນັກງານມາໃໝ່ອີກລະ. ຮັບພະນັກງານເຫລອ? ໄດ້ເປັນພະນັກງານແຕ່ນ້ອຍແທ້ ຍັງບໍ່ທັນຈົບຊ້ຳໄດ້ເປັນພະນັກງານລະ. ເຈົ້າໄດ້ລົດຈັກຄັນໃດຂອງແມ່ຈັນ? ອ້າວ ເຈົ້າຂີ່ຄັນໃດສະ? ລົດລວມ. ປາດໂທ້ ເກັ່ງແທ້ ເບິ່ງດູເທົ່າໃດຫັ້ນ ສອງ ສາມ ສີ່ 5,000 ພໍດີ. ປາດໂທ້ ໂອເຄ ໄປ ເອົາໃສ່ຖົງບໍ່? ເອົາໃສ່ຖົງ ເອົາ ເອົາ ຈີ່ຖົງໃສ່. ຈັກປີລະ? ບໍ່ ໂຕຈັກປີແລ້ວ? ອາຍຸເທົ່າໃດແລ້ວ? ບໍ່ຕອບນະ ບໍ່ແມ່ນຫຍັງເດ້ ບໍ່ຮູ້ພາສາລາວ ຍັງເດັກນ້ອຍຢູ່. ສະບາຍດີຕອນເຊົ້າເລີຍເນາະທຸກຄົນເນາະ. ເບິ່ງ ອາຍຸໜ້າຈະປະມານ 5-6 ປີນີ້ແຫຼະ 6 ປີ 7 ປີນີ້ແຫຼະ. ອຸ້ມນ້ອງ ເຈຍນ້ອງມາ ລູກຂອງອັນນ່າ ອ້າຍຢູ່ແຕ່ບ້ານລຸ່ມພຸ້ນທຸກຄົນ ເປັນຄົນມົ້ງເນາະ ບໍ່ຄ່ອຍຮູ້ອັນນ່າ ບໍ່ຮູ້ພາສາລາວວ່າຊັ້ນຊະ ອາດຈະຍັງບໍ່ທັນເຂົ້າໂຮງຮຽນເນາະ. ເຮົາຖາມຫຍັງໄປກໍຍັງບໍ່ທັນຮູ້ ເພິ່ນຮູ້ແຕ່ພາສາມົ້ງເນາະ ເພາະວ່າຢູ່ນຳແຕ່ພໍ່ແມ່ເດ້ ຍັງບໍ່ທັນມີໝູ່ຄົນລາວແດ່ ບໍ່ໄປຫຼິ້ນນຳໝູ່ຄົນລາວແດ່ເນາະ. ຍັງສົງໄສຢູ່ ຖ່າຍຫຍັງນໍເນາະ ພຸ້ນນະ ໄປວັບໆ. ໜ້າຮັກເດ້ຜູ້ນີ້. ມື້ນີ້ຕົວກໍເປີດຮ້ານປົກກະຕິທຸກຄົນ ເປີດແຕ່ເຊົ້າໆເລີຍ. ແມ່ນາງອູຄຳກໍບໍ່ຕື່ນບາດນີ້ ບອກໃຫ້ຕື່ນ ຕື່ນ ຕື່ນ ມາເຝົ້າໜ້າຮ້ານກໍມິດຈັດເນາະ. ອາຢາເນາະທຸກຄົນ ບາງທີຕົວຊິໄປແກະແບບປະໄວ້ ຫຼາຍວຽກຫຼາຍຫຍຸ້ງຢູ່ເນາະ. ອາຈານປັດອັນນີ້ ຕົວກໍຊິສັບອັນນີ້ຢູ່ ເຮັດຊະບໍ່ ເທຊະບໍ່. ໂອ້ ຄຳ ຄຳ ຊື້ນະ ເຮົາອັນນັ້ນເບາະ ຂີ່ລົດໄປຕັດໄມ້ແລ້ວມາສານກະແຕອັນເທໜ້ານີ້ເບາະ ວ່າ ໃສ່ປູນນີ້ກໍໜ້າຈະປະມານ ອັນນີ້ກໍຕີໄປເລີຍປະມານ 6 12 18 ຕົ້ນໜຶ່ງ ໃສ່ປູນຕົ້ນໜຶ່ງ ໃຫ້ອ້ນມາຊ່ວຍ. ອັນນີ້ກໍຊິສັບອອກເນາະ ສັບດິນນີ້ອອກ. ໂອ້ ຖືວ່າສົມຄວນເນາະທຸກຄົນ ແຕ່ວ່າຄັນເຮັດແລ້ວ ແລ້ວກໍແລ້ວໄປ ຄັນເຮັດແລ້ວ ແລ້ວກໍຈົບເນາະ ມັນກໍບໍ່ເປື້ອນ ກໍບໍ່ມີຝຸ່ນ. ແຕ່ວ່າບາງທີນີ້ ທຸກຄົນວ່າເທໜ້າ ທາງໜ້ານີ້ເລີຍ ຫຼືວ່າເອົາຫີນມາໂຮຍເອົາ. ຕົວລະເຄີຍຄິດວ່າຢາກເອົາໝາກຫີນມາໃສ່ນີ້ ແລ້ວກໍແລ້ວຊີ້ນະ. ແຕ່ວ່າດິນມັນກໍແໜ້ນລະຕອນນີ້ ແໜ້ນເອ້ຍ ເຫັນບໍ່? ແໜ້ນມັນກໍດີ ເບິ່ງແຖວນີ້ ຮອຍຕີນລົດຢຽບມັນກໍແໜ້ນ. ຄັນຊິວ່າດິນອັນນີ້ບໍ່ຍຸບເລີຍເນາະ ແມ່ຈັນເນາະ. ອັນນີ້ເດ ດິນອັນນີ້ເຮົາໃສ່ແລ້ວມັນບໍ່ຍຸບຈັກໜ້ອຍເລີຍ. ກໍບໍ່ຮູ້ກັນ ຄັນວ່າເທນີ້ ຄິດວ່າໜ້າຈະຊ່ວຍເລື່ອງບັນຫາຝຸ່ນໄດ້ຫຼາຍເຕີບຢູ່. ແຕ່ວ່າອັນນີ້ນີ້ກໍເຫັນບໍ່ ມັນເປັນແບບນີ້ນະ. ແຕ່ວ່າຄັນອີກດົນໆໄປນີ້ ຫຍ້າມັນຂຶ້ນນີ້ກໍ ອາດຈະຊ່ວຍໃຫ້ຂີ້ຝຸ່ນມັນຫາຍໄປໄດ້ຫຼາຍເຕີບເນາະ. ຕອນນີ້ມັນຍັງແບບມີດິນຢູ່ ແຕ່ວ່າຍັງບໍ່ທັນມີຫຍ້າ ວ່າຊັ້ນຊະ. ຄັນມີຫຍ້ານີ້ຄືຊິນັ້ນຢູ່ ແຕ່ກໍຍາກດອກທຸກຄົນ ຫຍ້າມັນຊິຂຶ້ນດິນແບບນີ້. ເບິ່ງດິນອັນນັ້ນ ແມ່ເຕົ້າຫັ້ນ ລາວຖົມບັກດົນໆ ແລ້ວກໍຍັງບໍ່ເຫັນຊິຂຶ້ນປານນີ້. ດຽວໄປແກະແບບກ່ອນທຸກຄົນ ສອງມື້ແລ້ວບໍ່ໄດ້ແກະ ດຽວມັນຊິແຂງ. ທຳອິດຢ້ານແຕ່ມັນບໍ່ແຂງທຸກຄົນເລີຍ. ອັນນີ້ເປີດອອກມາຄືຊິແຂງໂປະຢູ່ເດ້ລະ. ຕ່ວ່າມັນຄືຊິແຂງດີຢູ່. ກໍຊິແກະແຕ່ມື້ວານລະ ມື້ວານເຮັດຫຍັງຄືວ່າບໍ່ທັນນີ້ແຫຼະ. ເດ້ ໄດ້ຢູ່. ຄັນດົນກວ່ານີ້ລະແມ່ນແກະບໍ່ໄດ້ລະທຸກຄົນ. ຄວາມໝາຍແກະໄດ້ຢູ່ ແຕ່ວ່າມັນຍາກເນາະ ປູນມັນຊິແຂງເກີນໄປ. ຕອນນີ້ມັນຍັງມີຄວາມຊຸ່ມຊື່ນຢູ່. ຈົບເນາະ ໄດ້ຢູ່ ນີ້ ປະມານນີ້ເນາະ. ໂອ້ ສ່ວນຊິແກະໄດ້ໜ້ອຍໜຶ່ງທຸກຄົນເນາະ ເສຍເວລາໄປຫຼາຍເຕີບຢູ່ເດີ. ແກະເບິດນີ້ນະ ໜ້າຈະໃຊ້ເວລາປະມານຊົ່ວໂມງໜຶ່ງຢູ່. ແກະກ່ອນ ເວລາຢູ່ 40 ນາທີທຸກຄົນ ສ່ວນຊິແລ້ວ. ຈົນເມື່ອຍພຸ້ນນະ. ແລ້ວລະຕອນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມີຢູ່ຫັ້ນອີກໜ່ວຍໜຶ່ງເນາະ ເປັນແປດເນາະ. ແລ້ວກະອັນນີ້ໄດ້ສີ່ໜ່ວຍ ເຮັດໃໝ່ອີກສີ່ໜ່ວຍ ກະຊິໄດ້ຕັ້ງອີກສີ່ໜ່ວຍ. ໜ້າໂຕະກະແລ້ວລະ ແຕ່ວ່າກະປະຫັ້ນກ່ອນ ບໍ່ມີຄົນຍໍຊ່ວຍເນາະທຸກຄົນ. ໜ້າໂຕະຖິ້ມໄປກ່ອນ. ບໍ່ແມ່ນທຳມະດາທຸກຄົນ ສ່ວນຊິແລ້ວ ເມື່ອຍຂະໜາດ ເຫື່ອແຕກເລີຍ. ແລ້ວລະທຸກຄົນ ວຽກຕອນເຊົ້າເນາະ. ແຕ່ວ່າໂຕຍບົວ ຄັນວ່າໂຕຍບົວມາເຮັດແນວນີ້ນີ້ ມັນຊິແຂງທຸກຄົນ. ທີ່ຈິງນີ້ຄວນໂບກເດ້ ຕອນມັນຍັງປຽກໆ ຄັນມັນແຫ້ງແລ້ວມັນຊິໂບກຍາກນະທຸກຄົນ ແຕ່ວ່າກໍໂບກໄດ້ຢູ່. ປະໄວ້ນີ້ແຫຼະທຸກຄົນເນາະ ຖ້າເຂົາຕົ້ນຕານມີນາມາກ່ອນຈຶ່ງວ່າກັນໃໝ່. ເພິ່ນກໍເທປະໄວ້ເນາະທຸກຄົນເນາະ ເທປະໄວ້ ມີໂຕະມີຕັ່ງ. ໂອ້ ຫຍຸ້ງທຸກຄົນ ວຽກອັນນີ້ໜັກເນາະ. ໂຕຍກະຊິພະຍາຍາມຫາທາງອື່ນ. ທີ່ຈິງໂຕຍວາງແຜນວ່າຊິເຮັດຄ່າວໆ ລະຊິໄປຫາລູກຄ້າເນາະ ຫາລູກຄ້າລະໃຫ້ຄົນເຮັດຢູ່ພີ້ຖ້າ ແຕ່ວ່າມັນເປັນໄປບໍ່ໄດ້ເນາະ ຕອນນີ້ມັນບໍ່ມີຄົນເຮັດຖ້າທຸກຄົນ. ໂຕຍກໍເລີຍວ່າໄດ້ລົງມືເຮັດເອງທຸກຢ່າງເນາະ. ໂຕຍວ່າຊິໄປເຮັດການຕະຫຼາດ ລະຊິໄປຂາຍ ຊິເປັນຄົນໄປຂາຍເນາະ. ກະຄັນຊິວ່າກະເຮົາເປັນເຈົ້າຂອງເນາະທຸກຄົນ ເຮົາເປັນຄົນຕັ້ງມາ ເຮົາກະຊິເຮັດແນວນີ້ ແລ້ວກະຊິເຮັດການຕະຫຼາດ ແລ້ວກະຊິໄປຂາຍວ່າຊັ້ນຊະ ໄປເລາະຖາມຂາຍໃຫ້ແຕ່ລະບ້ານ ແລ້ວຄັນໄດ້ອໍເດີ ແລ້ວກະຊິມາເອົາຢູ່ນີ້ໄປຂາຍວ່າຊັ້ນຊະເນາະ. ໃຫ້ຄົນເຮັດໄວ້ ເຮັດໄວ້ ເຮັດໄວ້ແຕ່ລະມື້ ແຕ່ກະຍັງຍາກຢູ່ທຸກຄົນເນາະ ຍັງບໍ່ຮູ້ເທື່ອວ່າຊິເປັນແຜນການນັ້ນບໍ່. ໄປ ດຽວໂຈະກ່ອນເນາະ. ອ້າວ ຄຳມີພະນັກງານມາໃໝ່ອີກລະ ມາສະເພາະເສົານີ້ ຮັບພະນັກງານເຫາະ? ພະນັກງານຜູ້ໜຶ່ງ. ປາດໂທ້ ໄດ້ເປັນພະນັກງານແຕ່ນ້ອຍແທ້ ຍັງບໍ່ທັນຈົບຊ້ຳໄດ້ເປັນພະນັກງານລະ. ຊ່ວງອະນາໄມທຸກຄົນເດ້ ເພາະວ່າອາທິດໜຶ່ງຊິເຮັດເທື່ອໜຶ່ງ. ເຮັດເທື່ອໜຶ່ງ. ມັນເປື້ອນໂພດນະທຸກຄົນ ເປື້ອນແທ້ເປື້ອນວ່າ ຄັນເຮົາບໍ່ເຮັດນີ້ ບໍ່ໜ້າຊື້ນະເນາະ ມັນບໍ່ໜ້າຊື້ ບໍ່ໜ້ານັ້ນ ກໍເລີຍວ່າໄດ້ອະນາໄມຕະຫຼອດເລີຍ. ນ້ຳປາເຮົາໄດ້ເຮັດຈັ່ງໃດນີ້ ເອົາມາກິນກ່ອນໄໝເຮົາ? ໄປອັນນັ້ນບໍ່? ໄປ ເຈົ້າຊວນຂ້ອຍໄປໃສເກາະ? ຂ້ອຍຊວນເຈົ້າໄປໃສ? ເຈົ້າຊວນຂ້ອຍໄປຕັດໄມ້. ຮະ? ເຈົ້າຊວນຂ້ອຍໄປຕັດໄມ້. ປາດໂທ້ ຊິເຮັດເລີຍລະຫວາ? ເຮັດມື້ໃດຊະ? ຈັກແຫຼະຂ້ອຍນະ. ຕັດມາໄວ້ກໍດີ ຊິໃຫ້ອ້ນມາເຮັດອັນນະ ມາຊ່ວຍເປັນມືເອົາ ເຮັດອັນນີ້. ມື້ດຽວກໍແລ້ວຕິ? ຫື? ມື້ດຽວກໍແລ້ວຕິນະ? ແລ້ວມື້ໜຶ່ງ ແຕ່ວ່າກໍຕ້ອງມີຄົນມາຊ່ວຍເດ້. ເທພື້ນບໍ່ແມ່ນວຽກທຳມະດາເດ້. ຊິໄປໃຫ້ໃຜມາຊ່ວຍອີກ? ອັນນີ້ພື້ນລະມັນເນາະ. ເທພື້ນນີ້ຍາກແຕ່ປະສົມປູນນີ້ແຫຼະ ໝາກຫີນເດ້. ເຮັດຈັ່ງໃດໝາກຫີນ? ໄປຂົນເອົາຢູ່ລຸ່ມບໍ? ຄັນໄປຂົນລະແມ່ນໄປຂົນມາກ່ອນ ແລ້ວກໍມາກອງ ມາກອງໄວ້ ກອງໄວ້ແຖວທາງໜ້າແຫຼະ. ຄັນຊິມາຫັ້ນນະ ມັນຕ້ອງກອງໄປທາງໜ້າທາງໄວ້ ແຕ່ວ່າກໍຢ້ານເຂົາຊິຕຳ. ເຮົາກໍເຮັດຢູ່ໜ້າທາງເຕັມທີ່ລະ. ໂອ້ ຊິໄປກອງໄປໃສໝາກຫີນກໍໄດ້. ເຮົາຕ້ອງເທຕອນແລງບໍ? ຮະ? ຕ້ອງເທຕອນແລງບໍ? ເທແຕ່ເຊົ້າຫັ້ນແຫຼະ ເທຫຍັງຕອນແລງ? ລູກຄ້າມາຊື້ເຄື່ອງ. ຮະ? ຊື້ກໍຊື້ ກໍຍ່າງອ້ອມເອົາ. ມັນກໍຍ່າງອ້ອມໄດ້ຢູ່. ມາສົ່ງມານີ້ແຫຼະ ອູຄຳ. ມາຊື້ກໍມາແຈແຖວນີ້ແຫຼະ. ເອົາຫຍັງໃຫ້ມານີ້ກໍຂຶ້ນມານີ້ກໍໄດ້. ແຖວນີ້ມັນບໍ່ໄດ້ເທເດ້. ໂອ້ ຂ້ອຍວ່າຊື້ໝາກຫີນມາໂປະແລ້ວກໍແລ້ວບໍ? ບໍ່ຕ້ອງເທ. ຊື້ໝາກຫີນນ້ອຍຫັ້ນນະ ໝາກຫີນບົດ ໝາກຫີນຄົບຫັ້ນນະ ປະຢັດອີກເດ້. ປະຢັດ ມັນຟົ້ງໄປໜ້າທາງມັນເຕັມເລີຍ. ເອົ້າ ມັນຊິຟົ້ງໄດ້ຈັ່ງໃດ ຄັນບໍ່ແມ່ນເດັກນ້ອຍມາເຄຍໆອອກໄປ. ມັນແຈບ. ເຈົ້າເຫັນໝາກຫີນນີ້ບໍ່? ໝາກຫີນແຖວນີ້ບໍ່? ເຫັນກອງຫີນນີ້ບໍ່? ຄັນດົນໆມັນແຈບ ມັນຊິຢູ່ກັບດິນເລີຍ. ເຮົາກໍບໍ່ຕ້ອງເຮັດໜາຫຼາຍ ມັນຊ່ວຍກັນອັນນ່າ ກັນຝຸ່ນ ແລ້ວກໍມີນ້ຳອີກ ແລ້ວກໍເຮົາບໍ່ໄດ້ເທອີກ ບໍ່ໄດ້ຫຍຸ້ງຍາກກັບມັນອີກ. ລອງບໍ? ໄປສັ່ງມາລົດໜຶ່ງກໍເຫຼືອໆລະ ສະເຕັມທາງໜ້ານີ້. ມັນບໍ່ຟົ້ງ ມັນຊິໜີໄປໃສ? ໝາກຫີນ ບໍ່ແມ່ນຂີ້ຊາຍ ບໍ່ແມ່ນຂີ້ດິນ. ຝົນຕົກມັນກໍຊິລອຍໜີຊະບໍ? ເຮັດໂຕນັ້ນມັນກໍຊິຊ່ວຍກັນອັນນ່າ ຝຸ່ນກັນຫຍັງໄດ້ຫຼາຍເລີຍ. ອະນາໄມຢ່າງໃຫຍ່ຊ່ວງນີ້. ເອີ ກະລວມໆຫັ້ນແຫຼະ ຂອງລາວຫາກໍຖົມໃໝ່ເດ້. ລາວຫາກໍຖົມໃໝ່ ມັນເລີຍນັ້ນ ຝຸ່ນຫຼາຍ ລົດກາຍໄປກາຍມາມັນຫຼາຍເນາະ. ຄັນບໍ່ໄດ້ຫົດມັນກໍເປັນອັນນັ້ນແຫຼະ ຄັນບໍ່ແມ່ນວ່າເຮົາໄປເອົາທໍ່ຍາວໆມາ ມາຫົດເອົາ ຈົນແບບວ່າຝຸ່ນເປິໝົດນະທຸກຄົນ. ເປື້ອນແທ້ເປື້ອນວ່າ ອະນາໄມກໍຈົນຊິບໍ່ລ່ອນ. ໄດ້ເກັບອອກມາເບິດເລີຍແມ່ນບໍ່? ພຸ້ນນະ ເບິ່ງອັນນ່າ ຂີ້ຝຸ່ນມັນຈັບນີ້ນະທຸກຄົນ. ຄິດເບິ່ງເອົາ ຄັນບໍ່ອະນາໄມມັນຊິເປັນຈັ່ງໃດສະພາບ. ໂອ້ ໄກ່ນ້ອຍລູກແມ່ຂາວນີ້ຕັ້ງໜ້າມຶນສຸດໆເລີຍ. ແມ່ມັນກໍໜ້າມຶນຄືກັນ ໄດ້ແມ່ຂະໜາດເລີຍ. ເອົາ ໂຕໜຶ່ງໄປທາງໜຶ່ງ ໂຕໜຶ່ງໄປທາງໜຶ່ງ ເອົາ ສຸດຄວາມໜ້າມຶນກັບລູກໄກ່ແມ່ຂາວນີ້ແຫຼະ. ພຸ້ນ ບໍ່ໄດ້ວ່າຊິໜີເດ້. ມຶງເອົາ ເຮົາບໍ່ເຂົ້າໃກ້ເພິ່ນກໍບໍ່ໄດ້ວ່າຊິໜີ. ແມ່ມັນຖືກຂັງລະ ແມ່ຖືກຂັງໄວ້ຄອກລະ ຍັງແຕ່ລູກມັນອອກມາດຽວນີ້. ເກັ່ງຂະໜາດ ລູກກໍແຍກແມ່ແລ້ວດຽວນີ້ນະ. ອີກປະມານບໍ່ດົນເນາະທຸກຄົນເນາະ ແຕ່ວ່າຊິໄປເຂົ້າປ່ານຳພໍ່ເດຍນີ້ແຫຼະ ໄປລົມນຳເພິ່ນໄວ້ລະ ວ່າຊິລອງປ່ຽນແນວທາງການເຮັດຄລິບລອງເບິ່ງ ເພາະວ່າຢູ່ແຕ່ຈຸດເກົ່າຫຼາຍ ມັນກໍເບື່ອຕົວເອງຄືກັນເນາະອູເນາະ. ກໍເລີຍວ່າ ແມ່ປ່າຢູ່ລ່ອງຊານເປັນຈັ່ງໃດ? ລະປ່າຢູ່ລ່ອງຊານມັນກໍໜ້າໄປນະທຸກຄົນເນາະ ກໍເລີຍວ່າໂຕຍໄປນັດກັບໄອ້ອົ້ນໄວ້ລະ ລາວກໍຕົກລົງລະ ໜ້າຈະປະມານອີກ ມື້ນີ້ວັນທີ 21 ເນາະ ມື້ອື່ນນີ້ຊິໄປແລ້ວກໍມື້ອື່ນນີ້ ແຕ່ກໍຍັງຄິດຢູ່ ຂ້ອຍຊິນອນໄດ້ຢູ່ຫວາ? ໄປແບບນັ້ນເດ້ທຸກຄົນ ໄປລະໄປນອນປ່ານະທຸກຄົນ ໄປນອນປ່າ ໄປໃຊ້ຊີວິດຢູ່ໃນປ່າ ລອງເບິ່ງເນາະທຸກຄົນວ່າຊິລອດບໍ່. ເພາະວ່າໂຕ້ຍນີ້ ບັນຫາຂອງໂຕ້ຍກໍຄືບໍ່ກິນສັດປ່າທຸກຄົນ ບໍ່ກິນໜູ ບໍ່ກິນກະຮອກ. ເອົາແລ້ວກໍດີໂມນ້ອຍຫວາ? ດີໂມນ້ອຍສອງແຜ່ນ. ດອຍໝີ່ ດອຍໝີ່ ໄປສົ່ງນົມກ່ອນ. ຕິດຕາມເນາະທຸກຄົນເນາະ ວ່າຊິເອົາຊີວິດລອດບໍ່. ໂຕ້ຍຊິໄປນອນປ່າແບບນອນປ່າອີ່ຫຼີເດ້ ໄປແບບໄປໃຊ້ຊີວິດຢູ່ໃນປ່າເລີຍ ໄປລ່າສັດ ຫາປາ. ພວກສັດປ່າບໍ່ກິນນະ ຂ້ອຍກິນຢູ່. ບໍ່ ຍ່າງກະຮອກ ຍ່າງໜູ ປັນກັນເຄິ່ງໆກັບໄອ້ອົ້ນເນາະ. ເອົາມາໂລດ. ຢ່າແຫຼະ ຂ້ອຍກໍບໍ່ຢາກໃຫ້ເຈົ້າກິນສັດປ່າຫຼາຍ ດຽວມັນມີອັນນັ້ນຫຼາຍ ມັນມີໂປຣຕີນ ມັນມີຫຍັງຫຼາຍ ດຽວເຈົ້າຊິຊັອກ. ບໍ່ເອົາດອກ. ຄັນໄດ້ໝູປ່າເດ ຊິເອົາຢູ່ຫວາ? ເອົາຢູ່ເນາະ. ຄະແນນໄດ້ໄປ ຈ້າງກໍບໍ່ໄດ້ດອກ ແຕ່ຂ້ອຍກໍຢາກລອງໄປເດ້ ໄປຫາໝູປ່ານຳເຂົາ. ແຕ່ວ່າຖ່າຍພວກນີ້ມັນຊິອັນນັ້ນບໍ່ວະ ມັນຊິຜິດບໍ່ວະ? ຖ່າຍລ່າສັດຫວາ? ເຮົາຕ້ອງຮູ້ ຜິດ ເຮົາຕ້ອງຮູ້ວິທີຖ່າຍ. ເລື່ອງວ່າຢູ່ລາວນີ້ລະແມ່ນເລື່ອງສັດປ່າ ເລື່ອງກະຮອກຫຍັງບໍ່ໄດ້ຜິດກົດໝາຍເນາະ ອູເນາະ ຜິດບໍ່? ກໍຜິດນັ້ນແຫຼະ. ຜິດຫວາ? ຜິດ. ຄັນຄືແຕ່ລະຊ່ອງນັ້ນເຫັນບໍ່ ເຂົາປ່ອຍເຮັດຫຼາຍໆ ບໍ່ໄດ້ ເພິ່ນກໍຄ່ອຍແບບເອີ້ນໄປຊີ້ນະ ບໍ່ເຫັນ ເນາະ. ເຂົາປ່ອຍໃຫ້ຖ່າຍຫຼາຍໆ ເພື່ອມີຍອດວິວຫຼາຍໆໂລດ ດຽວຄ່ອຍມີຫຼັກຖານຫຼາຍໆ. ບໍ່ ເຮົາໄປຫ້າງກະຮອກໝູເດ ມັນກໍທຳມະດາ. ເຮົາກໍບໍ່ຕ້ອງໄປອັນນັ້ນຕົວະ ຍິງກະຮອກຕົວະ ເຮົາກໍໄປຫາປູຫາປາ ໄປເອົາຊິດປາກັ້ງ ໄປຫາປາກັ້ງ ໄປລັດ ໄປຕັນຄອນ ໄປເອົາຄວກ ປາຕິໂທ. ຖ່າຍແລ້ວເອົາມາລົງເພຈເດີ. ຖ່າຍຈັ່ງໃດໃຫ້ເຈົ້າລົງເພຈນຳ? ມີແຕ່ຖ່າຍລວງຂວາງແລ້ວເຈົ້າກໍໄປຕັດເອົານີ້ແຫຼະ. ຫັ້ນແຫຼະ. ໃຫ້ຂ້ອຍໄປຖ່າຍລວງຕັ້ງໃຫ້ເຈົ້າ ຂ້ອຍບໍ່ໄຫວຕິເບາະ? ນີ້ແຫຼະເນາະ ທີ່ຂໍ້ເສຍທີ່ວ່າເຮົາບໍ່ຈ້າງຕາກ້ອງ ແຕ່ໃດກໍເປັນຈ້າງ ຈ້າງ ຈ້າງເບິດ ເຮົາກໍຕາຍຄືກັນ. ແມ່ນ. ເພາະວ່າຄູ່ມື້ນີ້ລາຍຮັບໄມ່ພໍລາຍຈ່າຍຊ່ວງນີ້. ໂອ້ຍ ຊິຕາຍເນາະ. ດີແຕ່ມີຮ້ານເນາະ. ມີຮ້ານມາກະ ຄູ່ມື້ນີ້ກໍຍັງຊ່ວຍບໍ່ໄດ້ເທື່ອ ເພາະວ່າເຮົາໄປຈ່າຍຄ່າຫວຍຢູ່. ແຕ່ວ່າຄັນຈ່າຍຄ່າຫວຍໝົດພຸ້ນແຫຼະ ມັນຈຶ່ງຊິຊ່ວຍເຮົາໄດ້. ເດືອນ 4 ແຫຼະ. ຂ້ອຍວ່າເບິດຄ່າຫວຍແລ້ວ ເຮົາບໍ່ຕ້ອງອັນນັ້ນບໍ? ຮະ? ແຕ່ວ່າເຮົາສຸກເສີນມາ ເຮົາໄປເປຍກໍພັດຊ່ວຍໄດ້ຫຼາຍເດ້. ຫວຍກໍໄດ້ ກໍໃສ່ໄວ້ດ້າມມືສອງມື ອັນນີ້ເຮົາໃສ່ຫຼາຍມືເກີນໄປໂພດ ເຈົ້າວ່າບໍ່? ແມ່ນ. ໃສ່ສ່ຳທີ່ເຮົາໃສ່ໄດ້ ພໍແບບວ່າເຮົາບໍ່ຕ້ອງເປຍມັນຫັ້ນນະ ຄັນບໍ່ສຸກເສີນແທ້ໆຫັ້ນນະ ກໍໄດ້ຢູ່. ຂະໜາດເຊັດຕະຫຼອດເດ້ນີ້. ດຽວກໍໄດ້ເງິນໄປໂຮງຮຽນຢູ່ຫວາ ແຕ່ລະມື້? ໄດ້ເທົ່າໃດ? 50,000 ພຸ້ນນະ. 5,000. ຊື້ຫຍັງໄດ້ເດ້ 5,000? ຂະໜົມ. ຂະໜົມຕົວໃດ? ຂະໜົມອັນລະພັນຫັ້ນ. ສອງ. 2,000 ຫວາ? 2,000. ຮະ? 2,000 1,000. 2,000 1,000. 5,000 ຢູ່ໄດ້ໝົດມື້ຫວາ? ແມ່ນ. ຫຼືວ່າມື້ເຊົ້າ 5,000 ແລງ 5,000? 5,000 ເບິດມື້ເລີຍ. 2,000 ຮະ? ມື້ເຊົ້າ 2,000 ມື້ແລງສາມ ມື້ແລງສອງ. ອ້າວ ກໍ 4,000 ຕົວະຊະ. ມື້ຊ່ວຍເດລະ? ມີມື້ເຊົ້າ ມື້ຊ່ວຍ ມື້ແລງອີກ. ເອົາ ມື້ຊ່ວຍຂອງຕັກກິນເຂົ້າ. ປາດໂທ້ ຄືໄດ້ເງິນຫຼາຍຕໍ່ແທ້ວະ. ສະໄໝຂ້ອຍ ຂ້ອຍກໍຄືບໍ່ໄດ້ປານນີ້ເດ້ໂອ. ເຈົ້າໄດ້ເທົ່າໃດເອົາ? 1,000 ໝົດມື້ນະ? ບໍ່ເຊື່ອດອກ. ເອົາກະແທ້ ເຂົ້າກໍເອົາໄປກິນແຕ່ເຮືອນ. ເຊື່ອດອກ ເຈົ້າຊິໄດ້ 1,000 ກີບ. ເອົາ ບໍ່ເຊື່ອຊິເດີ ຕື່ນນອນມາກໍ 1,000 ກີບວາງໄວ້ຫັ້ນ. ໂອ້ ຂ້ອຍຍັງດີກວ່າເຈົ້າ ຊັ້ນຂ້ອຍໄດ້ 2,000 ແຕ່ວ່າຕ້ອງໄດ້ໄປຂໍເດ້ ບໍ່ຂໍບໍ່ໄດ້ກິນເລີຍ. 1,000 ກີບ ມື້ລະພັນ ມື້ລະພັນ. ໂພດຕິບໍ ປ.1 ຕິບໍ ເຈົ້າເວົ້າຫະ? ໂອ້ ເຮົາ ປ.5 ເຮົາກໍໄດ້ 1,000 ກີບ. ມ.1 ເດ້? ມ.1 ໄດ້ 2,000. ມາຮອດມັດທະຍົມຈຶ່ງຄ່ອຍໄດ້ມື້ 5,000. ມ.1 ບໍ່ມັດທະຍົມບໍ່ເດ້? ເອີ ມາຮອດ ມ.1 ກໍໄດ້ມື້ລະ 2,000 2,000 ກໍໄດ້ກິນເຂົ້າປຸ້ນຖ້ວຍໜຶ່ງເດ້. ໂອ້ ສົມພໍເນາະ ຂອງເຈົ້າລະບ້ານນອກເນາະ. ຂ້ອຍນີ້ ນ້ຳກໍເອົາໄປກິນ ເອົາໄປເອງເດ້. ໂທ້ ເຂົ້າກໍເອົາໄປກິນ 2,000 ກໍຄືຊິຊື້ຂະໜົມຫຼືຊື້ອັນໃດກິນ. ປາດໂທ້ ບໍ່ໄດ້ຕິບໍ? ໄດ້ກໍໄດ້ເນາະ ນຳມາຕິດູ. ອັນ ຂ້ອຍລະໄດ້ 10,000. ປາດ ປານນັ້ນລະບໍ່ໄດ້ເງິນ. ເຂົ້າປຽກຖ້ວຍ 10,000 ລູກຄຳ ແຕ່ຕົ້ມເລືອດຫັ້ນຖ້ວຍ 3,000 ໄດ້ກິນຕົ້ມເລືອດຢູ່ ໄດ້ເງິນ 5,000 ໄປຫຼິ້ນເກມ. ເຈົ້າບໍ່ເອົາເຂົ້າໄປກິນນຳເນາະ? ເອົາເຂົ້າໄປກິນ ບາງມື້ກໍເອົາໄປກໍ ແຕ່ວ່າບໍ່ໄດ້ເອົາເຂົ້າໄປກິນຍ້ອນຫຍັງຮູ້ບໍ່? ອັນກິນເຂົ້າເຊົ້າກໍຍັງຊິບໍ່ມີກິນແລ້ວ ຈະສວ່າງຫາເຂົ້າສວຍເລີຍ. ແຕ່ຂ້ອຍໄດ້ມື້ລະ 10,000. ຂ້ອຍຫັ້ນໄປໂຮງຮຽນ ຂ້ອຍຫາເຂົ້າໄປ ຂ້ອຍແຕ່ງເຂົ້າເອງໃດ໋ ແຕ່ງເຂົ້າກິນເອງ. ຄັນສົມມຸດຂ້ອຍຢາກຄິດວ່າຂ້ອຍຢາກກິນ ຂ້ອຍກໍເຮັດ ເຮັດແລ້ວຂ້ອຍກໍເສີບກ່ອງ. ຂ້ອຍກໍຕອນເຊົ້າຂ້ອຍກໍອັນນັ້ນຄືກັນ ຕອນເຊົ້າຂ້ອຍກໍອັນຫາເຂົ້າກິນເອງ ແຕ່ຕອນສວຍຂ້ອຍກໍກັບມາເຮືອນ ບາງມື້ຂ້ອຍກໍກັບມາກິນເຂົ້າເຮືອນ ແຕ່ວ່າສ່ວນຫຼາຍກໍໄປຫຼິ້ນເກມ. ແຕ່ວ່າຮຽນຮອດ ມ.3 ມ.4 ແລ້ວກັບເຮືອນຂ້ອຍ. ຮະ? ຮຽນຮອດ ມ.4 ແລ້ວກັບເຮືອນຕອນສວຍ ບໍ່ກິນເຂົ້າໂຮງຮຽນ. ແຕ່ກ່ອນນັ້ນຂີ່ລົດຖີບເດ້. ເອີ ວ່າແຕ່ກີ້ນີ້ຂີ່ລົດຖີບໄປລັດເດ້ ລັດໝູ່ຢູ່ອັນສາມແຍກຫັ້ນ. ຄັນວ່າໝູ່ກັບຄັນມາ ເຂົາກໍຊິມາລັດຂ້ອຍຢູ່ຫັ້ນ. ເຈົ້າໄດ້ຂີ່ລົດຈັກ ມໍໃດ? ມ.3. ມ.3 ຫວາ? ມ.3 ຂັບລົດເປັນ ມ.2 ໜ່ວຍອັນ 3,000 7 ໜ່ວຍ 20,000. ຂ້ອຍຂັບລົດເປັນແຕ່ດົນ ແຕ່ວ່າແມ່ບໍ່ຊື້ລົດໃຫ້. ແຕ່ວ່າແມ່ຂ້ອຍ ຂ້ອຍໄດ້ລົດຈັກ ຂ້ອຍໄດ້ລົດຈັກຕອນ ມ.3 ເດ້. ເອີ ຂ້ອຍໄດ້ລົດຈັກ ມ.3 ແລ້ວກໍ ມ.4 ມ.4 ແລ້ວກໍ ມ.5 ມ.6 ແລ້ວກໍລົດເສຍ. ເສຍບໍ່ໄດ້ເສຍບ່ອນອື່ນເດ້ ເສຍຢູ່ເຮືອນ. ໂອ້ ແມ່ນບໍ່? ລືມອັດປະຕູຮົ້ວ. ເຮືອນຊິເດີ ເຮືອນທຸກມື້ນີ້. ເອີ ລືມອັດປະຕູຮົ້ວຄືນດຽວໜຶ່ງລະ ມື້ນັ້ນຝົນຕົກແຮງໆ. ຕື່ນເຊົ້າມາ ປາດໂທ້ ປະຕູໄຂ. ແນມເບິ່ງລົດບໍ່ເຫັນແລ້ວ. ໄຫ້ບໍ່? ບໍ່ໄຫ້ ແຕ່ວ່າເອື້ອຍນີ້ໄຫ້ຕອນລົດເສຍ. ເອື້ອຍນີ້ໄຫ້. ເອີ ກະແຈຍັງຢູ່ມືລາວຢູ່ ດຶກກະແຈຖິ້ມບັກໄກໆ ຂ້ອຍຍັງຈື່ຢູ່. ເຫຼືອໃຈເນາະ. ເອີ ແຕ່ວ່າອັນນ່າ ປະມານ ຫຼັງຈາກນັ້ນອັນນ່າ ຫຼັງຈາກລົດຈັກອັນນັ້ນເສຍ ແລ້ວກໍແມ່ຂ້ອຍຊື້ລົດໃຫຍ່ ຂ້ອຍລະໄດ້ມູນມໍລະດົກຈາກລາວຫັ້ນ. ມັນໃຫຍ່ ມັນລົດວີໂກ້ຫະ? ເອີ ລົດມາສດ້າເດ້ ມາສດ້າທີ່ເຮົາຊື້ຕໍ່ລາວເດ້. ແມ່ຂ້ອຍມີລົດໃຫຍ່ ແລ້ວຂ້ອຍໄດ້ຂີ່ລົດແດງຫັ້ນ. ເອົາ ມາສດ້າ ແມ່ເຈົ້າຊື້ຕອນເຈົ້າຮຽນ ມ.ໃດ? ໂອ້ ບໍ່ແມ່ນເສຍ ມ.5 ເດ້ ຂ້ອຍໜ້າຈະເສຍ ມ.5 ນີ້ແຫຼະ. ແມ່ຂ້ອຍຊື້ປະມານ ມາສດ້າໜ້າຈະປະມານ ມ.6 ມ.7 ປະມານ ມ.6 ມ.7 ນີ້ແຫຼະ. ຫຼັງຈາກນັ້ນເສຍ ຂ້ອຍກໍຮັບມູນມໍລະດົກລົດແດງ ຂີ່ຕັ້ງແຕ່ ມ.6 ຈົນຮອດປີ 1 ນີ້ແຫຼະ. ປີ 2 ແລ້ວຂ້ອຍຢາກໄດ້ລົດໃໝ່ ແລ້ວຂ້ອຍເລີຍເອົາລົດຈັກເວບໄອສີແດງຫັ້ນໄປຂາຍ ໄດ້ເງິນ 6 ລ້ານປາຍ ຊື້ຄິກ ແລ້ວກໍໄປຊື້ຄິກໄອ. ປາດໂທ້ ເຂົາວ່າຂ້ອຍໄດ້ລາຄາຖືກສຸດ ເຂົາວ່າ. ຂ້ອຍຊື້ລາຄາຕອນນັ້ນຮູ້ສຶກວ່າບໍ່ ປະມານ 8 ລ້ານ 5 ຫຼືວ່າ 9 ລ້ານ 5 ນີ້ແຫຼະ. ຂີ່ບໍ່ທັນລົດຄິກກັບ ປາດໂທ້ ຍາວນານເລີຍ. 49,000. ເຈົ້າໄດ້ລົດຈັກຄັນໃດຂອງແມ່ຈັນ? ບໍ່ໄດ້ລະຄັນ. ອ້າວ ເຈົ້າຂີ່ຄັນໃດຊະ? ຂີ່ລົດລວມ ກໍບໍ່ມີລົດເປັນຂອງ ລົດລວມ. ໄປ ຮຽນຕໍ່ ພໍ່ໄປຊື້ລົດມືສອງເຂົາໃຫ້. ໂອ້ ທຸກກວ່າຂ້ອຍນະເຈົ້າເນາະ. ໄປນັ້ນວ່າຕົວເອງທຸກ. ຮະ? ຂ້ອຍເວົ້າຈັ່ງໃດວ່າຂ້ອຍທຸກ? ວ່າອັນໃດກໍບໍ່ໄດ້ກິນ ເງິນກໍບໍ່ໄດ້ ແມ່ກໍບໍ່ຄື. ອ້າວ ກໍໄດ້ 10 ພັນຫັ້ນເດ. 10 ພັນກໍໄດ້. ໂອ້ຍ ຂ້ອຍນີ້ບໍ່ໄດ້ອັນນັ້ນເດ້ ຂ້ອຍບໍ່ເຄີຍຂາດເງິນເດ້ ຂ້ອຍບໍ່ໄດ້ວ່າຂ້ອຍທຸກເດ້ ໃນຊີວິດຂ້ອຍບໍ່ເຄີຍຂາດເງິນ. ບອກ ຊິວ່າຂາດຕອນນີ້ແຫຼະ. ດຽວນີ້ວ່າຂາດແທ້ກໍບໍ່ຂາດດອກ ມັນກໍພໍມີຢູ່ມີກິນ ແຕ່ວ່າອັນນ່າ ແຕ່ກີ້ຫັ້ນຂ້ອຍບໍ່ຂາດເງິນ ຍ້ອນວ່າຂ້ອຍເຮັດວຽກເດ້ ຂ້ອຍເຮັດວຽກຂ້ອຍຫາເງິນໄດ້ເດ້. ໄດ້ເດືອນລະ 9 ແສນ ຫຼື ເດືອນລະລ້ານຫ້ານີ້ແຫຼະ ບໍ່ຈື່ລະ. ຮະ? ເອົ້າ ເຂົາຕັດອັນນ່າວຽກຂ້ອຍອອກເດ້ ເຂົາຍຸບວຽກຂ້ອຍອອກ ກໍເລີຍວ່າບໍ່ໄດ້ເຮັດລະ. ເຂົາຍຸບໜ້າທີ່ອອກ. ທຸກມື້ນີ້ຂ້ອຍຍັງຄິດຢູ່ວ່າອັນນ່າ ເຂົາຍຸບວຽກຂ້ອຍອອກ ຫຼືວ່າອ້າຍຂີ້ຄ້ານເຮັດ ເພາະວ່າອັນນ່າ ວຽກຂ້ອຍນີ້ນະ ຂ້ອຍຮັບສ່ວນຕ່າງເດ້ອ້າຍ. ທີ່ຈິງວຽກນີ້ເປັນວຽກຂອງອ້າຍພຸ້ນ ອ້າຍຫັ້ນຂີ່ລົດເລາະ ມັນຊິມີແບບອັນນ່າ ເອີ້ນວ່າຫົກອໍດິດເນາະ ຂ້ອຍນີ້ໄດ້ສາມອໍດິດ ອ້າຍໄປກວດອັນນ່າຫົກບ່ອນ ແຕ່ວ່າສາມອໍດິດຂ້ອຍນີ້ ຂ້ອຍກວດນະ ບໍ່ເກີນມື້ໜຶ່ງສອງມື້ຕໍ່ເດືອນໜຶ່ງນະ ຂ້ອຍເຮັດແຕ່ວັນເສົາວັນທິດ ຫຼືວ່າເວລາທີ່ຂ້ອຍວ່າງຂ້ອຍກໍໄປ. ປາດໂທ້ ຂ້ອຍບໍ່ເຄີຍຂາດເງິນເລີຍ ແຕ່ວ່າຂ້ອຍກໍບໍ່ຮູ້ວ່າເກັບເງິນນຳໄດ້ຫຍັງວະແຕ່ກີ້. ແທ້ເດ້ ຂ້ອຍຍັງງົງ ຂ້ອຍເກັບເງິນມາໄດ້ໃສວະ. ເກັບໄດ້ເລີຍເນາະ ຢູ່ວຽງນະ ຕົວເອງຢູ່ວຽງ ພໍ່ແມ່ກໍຊື້ເຂົ້າຊື້ນ້ຳໃຫ້ກິນ ຕົວເອງບໍ່ມີຄ່າໃຊ້ຈ່າຍເດ້. ເຈົ້າກໍມີຄືກັນລະບໍ່? ໂອ້ ມີເດີ ຄ່າໄຟກໍຢູ່ນີ້ ຄ່ານ້ຳກໍຢູ່ນີ້ ຄ່າຂອງກິນ ພໍ່ ເຈົ້າຄິດວ່າພໍ່ຂ້ອຍເອົາເງິນໃຫ້ລ້ານໜຶ່ງ ເຈົ້າຄິດວ່າຊິພໍ? ໂອ້ ພໍລະເນາະ ລາວມາລ້ານໜຶ່ງພຸ້ນນະ. ຍັງວ່າຄ່າ ຂ້ອຍໄດ້ແຕ່ອັນ 5 ແສນໜຶ່ງຕໍ່ເດືອນ. 5 ແສນນີ້ກໍຢູ່ໄດ້ເລີຍເນາະ ຕົວເອງບໍ່ໄດ້ຊື້ເຂົ້າຊື້ນ້ຳກິນແຕ່ລະມື້ ແຕ່ລະມື້ຕ້ອງກິນນັ້ນ ຄ່ານ້ຳມູກນ້ຳມັນໄປຮຽນອີກ. ນ້ຳມູກນ້ຳມັນຂ້ອຍກໍຈ່າຍຄືກັນ. ຄ່ານັ້ນຄ່ານີ້ຂອງຮຽນກໍຕ້ອງແມ່ນເງິນລ້ານໜຶ່ງຫັ້ນໝົດ. ເອົ້າ ເຈົ້າຄິດວ່າມັນຊິພໍວະ? ພໍ ບໍ່ພໍ ບໍ່ພໍເຈົ້າກໍຂໍລາວໃໝ່ຢູ່ດີ. ບໍ່ໄດ້ຫັ້ນຕິ ຂອງ ເດ້ ສາບານໄດ້ວ່າບໍ່ໄດ້ນະ. ບໍ່ໄດ້ ຂ້ອຍບໍ່ກ້າຂໍ. ສ່ວນຫຼາຍຂ້ອຍບໍ່ຂໍ ສ່ວນຫຼາຍຂ້ອຍກໍພະຍາຍາມໃຫ້ມັນໃຊ້ໃຫ້ຮອດ. ໝູ່ໄປທັດສະນະ ຂ້ອຍຍັງບໍ່ໄດ້ໄປ. ເປັນຫຍັງຄືບໍ່ໄດ້ໄປ? ເອົ້າ ບໍ່ມີເງິນເນາະ. ປົມດຽວອ້າຍເລີຍເນາະ. ທັດສະນະຢູ່ການຄ້າ ຂ້ອຍກໍຢາກໄປ ຢາກໄປ ແຕ່ບໍ່ມີເງິນ. ຊິຂໍເພາະວ່າແມ່ເພັດກັນ ເກງໃຈເຂົາ. ເກງໃຈເດີ ປາດໂທ້ ເຈົ້າກໍເຮັດຜ້າສະອາດດູ ເອົາຜ້າແຫ້ງມາເຊັດອີກບາດໜຶ່ງ ມັນກໍເປັນຄາບເປື້ອນໝົດຊັ້ນບໍ? ຊິເຊັດອີກບໍ? ນ້ຳບໍ່ງາມ. ມີເງິນຈ້າງ ເດ້ ມີຄົນຈ້າງຄົນໜຶ່ງ ມີພະນັກງານລະເດ້. ປາດໂທ້ ສະອາດລະວະເດຍ. ເອົາຄ່າຈ້າງເທົ່າໃດມື້ນີ້? ບໍ່ ຢາກໄດ້ເທົ່າໃດ? ຮະ? ບໍ່ຮູ້. ກ້າຊິເອົາເທົ່າໃດ? ຮະ? ກະວ່າພໍໄປໂຮງຮຽນນະ ເອົາເທົ່າໃດ? ເອົາ ໃກ້ຊິແລ້ວລະທຸກຄົນ. ໝາຍເຖິງໃກ້ຊິແລ້ວໂຊນທາງກາງນີ້ເດ້ ບໍ່ໄດ້ວ່າອັນນັ້ນເດ້. ໂອ້ ບໍ່ໄດ້ກິນໂອວັນຕິນດົນລະ ຄືວ່າແຊບໆ. ກິນອີກອັນໜຶ່ງກ່ອນ. ເຈົ້າລ້ຽງເດີ ບໍ່ຄຳເດີ. ເບິ່ງນີ້ນະ ຄາບເປື້ອນນະ. ໂອ້ ຍອດເລີຍ. ທີ່ຈິງຂ້ອຍໄປຕ່າງປະເທດ ຂ້ອຍມີອາຊີບໜຶ່ງເດ້. ຄັນຂ້ອຍໄປຢູ່ຕ່າງປະເທດ ເຈົ້າຊິເຮັດອາຊີບຫຍັງ ຄັນເຈົ້າຢູ່ຕ່າງປະເທດ? ໄປຢູ່ຮ້ານອາຫານ ຄືຊິໜັກເລີຍ. ຮະ? ຂ້ອຍຄືຊິຊອກວຽກທີ່ມັນທ້າທາຍກວ່າຫັ້ນ. ຮັບຈ້າງຊອກເຄື່ອງ. ຮັບຈ້າງຊອກເຄື່ອງ. ເວົ້າຫຼິ້ນ. ອັນໃດກໍ ເວົ້າຫຼິ້ນຊື່ໆ. ຮັບຈ້າງຊອກເຄື່ອງໄດ້ ເພຈເຄື່ອງເສຍ. ອູ່ຄຳວ່າຊິໃຫ້ອັນນ່າ ຮັບຈ້າງຊອກເຄື່ອງ. ຕ້ອງມີສະຕໍຣີ ເຫັນບໍ່? ໂອ້ຍ ອ້າວ ອ່ອນເປັນຫຍັງ? ເຊັດໄປເລື້ອຍໆນະທຸກຄົນເນາະ. ອໍໂຕ້ກໍໄຫ້ລະຕອນນີ້. ອ້າວ ໄຫ້ຫຍັງອີກລະ? ໄຫ້ເລີຍລູກ ເອົາເຂົ້າໃກ້ໄປຟັງເລີຍ ເອົາເຂົ້າໃກ້ກ່ອນ. ຫຼິ້ນກະຢ່າໄປຫຼິ້ນເດ້ ຫຼິ້ນໃຫ້ມັນສະໃຈໂລດນະ. ມື້ໃດລະກະຄັນຂາ ຄັນແຂ້ງ ຄັນຕີນ ນອນເກົາຍອກໆໆຢູ່ໂຕະ. ຢ່າມັນແຫຼະ ມັນມັກເດ້ ເກົາໄປເກົາມາ ດົນໄປມັນກະບໍ່ເກົາລະ. ອ່ະ ເນາະທຸກຄົນເນາະ ດຽວນີ້ເຮົາກະຊິຄ່ອຍໆມ້ຽນ ຄ່ອຍໆເຊັດໄປຈົນແລ້ວເນາະ. ພະນັກງານໃໝ່ມານຳມື້ນີ້ ບໍ່ໃໝ່ດອກເນາະ. ນີ້ ອັນນີ້ເຊັດແລ້ວ ແລ້ວກະເກັບເຂົ້າຄືນ. ເຊັດແລ້ວ ແລ້ວມັນກະໜ້າຊື້ເນາະທຸກຄົນ. ຄືແບບນີ້ເຫັນບໍ່? ເຫັນບໍ່? ຮອຍທີ່ເຮົາແບບອັນນ່າ ໃໝ່ໆ ເຮົາຫາກໍເຊັດກະມີຄືກັນ ແຕ່ຂີ້ຝຸ່ນມັນມາໃໝ່ກະຫຼາຍຄືກັນ ເຫັນບໍ່? ເຮົາກໍເຊັດໄດ້ ບໍ່ໄດ້ບໍ່ເຊັດໄດ້ ເຫັນບໍ່? ໂຕເກົ່າເຮົາເຊັດສະອາດສະອາດລະ ມາໃໝ່ບາດໃດ ປະຕິໂທ ຈົນເຈັ້ງທຸກຄົນເອີຍ ຂີ້ຝຸ່ນມັນມາຄັກແນ່ແທ້ວ່າ. ອ່ະ ທຸກຄົນເນາະ ໃຜທີ່ມັກຄລິບນີ້ກະຢ່າລືມຝາກກົດໄລກົດຕິດຕາມຊ່ອງໂຕໂຢສອງລໍ້ພາເລາະເດີ ເພື່ອເປັນກຳລັງໃຈໃຫ້ໂຕຄລິບຕໍ່ໄປເນາະ. ສຳລັບຄລິບນີ້ ບາຍບາຍ. ບໍ່ໄດ້ເວົ້າຄຳນີ້ດົນແລ້ວເນາະ ອູເນາະ.